າຈ້າທຸກຄົນ ກິນເຂົ້າປຸ້ນຊຳເໜືອ ເຮັດເອງເນາະ. ອັນນີ້ຊາ ດົນໄດ້ກິນນະຢາ. ກະປິ ກະປິອັນນ່າ ກັບໝາກເຜັດ ສຸດຍອດເລີຍ. ກິນຮອງທ້ອງກ່ອນສອງສາມຄຳ ກິນໝົດອັນນັ້ນເຂົ້າໄປ ຊິແຊບທ້ອງ. ມື້ນີ້ຢາກ ຢາກ ຈັກເປັນຫຍັງ ບໍ່ໄດ້ກິນດົນລະ. ແຊບ. ຈັກຊິກິນໝົດບໍ່ນີ້ ຖ້ວຍໃຫຍ່. ໃສ່ໝູ ໝູບົດ. ຂອບຄຸນ. ໜັງມັນແດງ ແຕ່ແບບບໍ່ເຜັດເນາະ. ແຊບ. ຕາມັນເຜັດ. ເສຍດາຍບໍ່ມີອັນນັ້ນ ບໍ່ມີໝາກປີເນາະ. ແນວເຮົາຢູ່ອັນຊຳເໜືອ ເຮົາເຮັດກິນໝາກປີເນາະ ຊອຍ. ແຕ່ວ່າເອົານີ້ອັນນັ້ນໃສ່ລະ. ກັບເຜັດ. ກິນໜ້ອຍກໍແຊບ. ດົນໆໄດ້ເຮັດກິນ ກິນຕະຫຼອດກໍຢາກຢູ່ເນາະ ແຕ່ວ່າມັນບໍ່ຄັກປານໃດ. ດົນໄດ້ກິນເທື່ອໜຶ່ງ. ແຊບ. ຄັບ. ແຊບມື້ນີ້ນະ. ສຸດເທື່ອເຮັດຫັ້ນ ບໍ່ເຮັດເລີຍ ອັນລອງເອົາໝົກປາມານັ້ນເນາະ ບໍ່ເຮັດເລີຍໃສ່ຈັກເທື່ອ. ຊຸດນີ້ລະລອງເບິ່ງນະ ອູ້ ແຊບ. ສອງເທື່ອນີ້ລະ. ໃສ່ຫຍັງ? ອັນປ່ອງປານີ້. ເທື່ອຫັ້ນຈະໃສ່ແຕ່ແບບ ໃສ່ແຕ່ຊີ້ນໝູນະ ຊີ້ນໝູບົດເນາະ. ຊຸດນີ້ຫັ້ນເລີຍ ອັນ ລອງເອົາປ່ອງປາປ່ອງໜຶ່ງຕຳໃນຄົວມາລອງໃສ່. ແຊ ແຊບ ແຊບເລີຍ. ນ້ຳມັນກະຄັກເນາະ ນີ້ບໍ່ ນ້ຳມັນຄືວ່າຊິເຜັດ ບໍ່ແມ່ນແລ້ວນີ້ ມັນແຫຼງນຳອັນນັ້ນ ປ່ອງປາກ ເອົາມາຂົ້ວ ບໍ່ຮູ້ເນາະ ເທື່ອເຂົາຈະໃສ່ແຕ່ຊີ້ນ. ແຕ່ຜູ້ໃດມັກກໍໃສ່ ຜູ້ໃດບໍ່ມັກກໍບໍ່ໃສ່ ເອົາແລ້ວແຕ່ ໃສ່ເດືອດໃສ່ຫຍັງ. ແຊບ. ແຕ່ວ່າເຮັດເຂົ້າປຸ້ນນີ້ນະ ຂ້ອຍຈະບໍ່ມັກເຮັດຫຼາຍ ເຮັດຫຼາຍແລ້ວມັນອັນນັ້ນ ກິນມັນໝົດ. ແຊບ. ຈ້ຳໝາກເຜັດພະຍານແຊບທ້ອງ ກິນໜ້ອຍໜຶ່ງເມື່ອກີ້ລະ ເຜັດແຮງ. ຕົກ ແລ້ວກໍກັບໄຊແຊບອີກ. ແຊບ. ເອົາຫອມບົວໃສ່ຫຼາຍໆ ຄືແຊບ. ຊິກິນໝົດບໍ່ນີ້ເນາະ?